ສາວມູນອິ້ນອ້ອຍ ຮ້ອນຄ່ຳຕາມລຳເຊສະຫງີ້ ເມືອງວິລະບູລີ ເຜົ່າຜູ້ໄທລືລຳ ໄປຢາມແລ້ວມີເຢີເມີແທ້ໄດ. ວ່າຊິໄປເປັນຂ້ອຍ ເປັນກຳພ້ອຍກຳພ້າ ຢາກພໍ້ຢາກຝັນຮອດ ຮອດໝູ່ສາວສ່ຳນ້ອຍ ເຂົາຄອຍຖ້າຄົນຄືທ່ານເອີຍ ທ່ານເອີຍ. ທີ່ຕໍ່ເຈົ້າລາຊະວົງ ສົງເຮົາຢູ່ທາງນີ້ຂ້ານ້ອຍ. ຫຼັງຈາກທີ່ມາຊົມແຫ່ແລ້ວ ມາຊົມການຈູດບັ້ງໄຟລ້ານ ເຂົາກຳລັງກະກຽມ. ເປັນກຽດຂໍອະນຸຍາດເອີ້ນຊື່ ຫຼືວ່າຮຽນເຊີນທັງທ່ານ ມາລິຍະທີ່ຈາກທ້ອງຖິ່ນ ບໍ່ ເຊີນບໍ່ ໃຫ້ນະຄອນເຊີນບໍ່ ທ່ານຊົງກຳລັງ ມາແຕ່ບ້ານເລີນີ້ ມາແຕ່ບ້ານເລີ. ສະບາຍດີ ສະບາຍດີ. ໂຮງຮຽນ ແກ້ວວິໄລ. ໂອ້ ໂຮງຮຽນບ້ານແກ້ວວິໄລ ມສ ເມືອງວັງບໍ່? ບ້ານແກ້ວວິໄລ. ໂອ້ ມສ ເມືອງວັງ. ຊື່ແນວໃດ? ແຄດຕີ້ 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 ແຄດຕີ້. ເຈົ້າເດ? ຕຸກກີ້ ຕຸກກີ້. ໂອ້ ຊື່ຄື ປັດເນາະ ຂອງກັນຄືດຽວເລີຍ. ໂອ້ ຈະເປັນໝູ່ດຽວ. ຈັກປີແລ້ວ? 13 ປີ. 13 ໂອ້ ຢູ່ຫ້ອງເລີເຫັນ ມ.3 ມ.3 ເນາະ ຄົນນີ້ ຄົນນີ້ເດ້ ມ.3 ຄືກັນ. ໂອ້ ຫ້ອງດຽວ ສາມຄືດຽວ. ຢູ່ຫ້ອງດຽວບໍ່? ໂດຍ ເຮັດຫ້ອງດຽວ. ສາວເພິ່ນກ່ອນໃນມື້ນີ້ນະ ຊຸດດີ ມີແມ່ນຊຸດຕະໝໍເນາະ ຊຸດນີ້ເນາະ ຊຸດຜູ້ໄທ ຊຸດຜູ້ໄທ. ແມ່ນ. ອັນນີ້ເຂົາເອີ້ນສີຫຍັງ? ມີສີແສດ ສີແສດ. ແສດ. ໂອ້ ເອົາ ຂອບໃຈເດີ ເຈົ້າ ຂອບໃຈ. ຈະມາຕິດຕໍ່ມາດ້ວຍ ບົດ ນີ້ຈະແມ່ນນ້ອງໆມາຈາກໂຮງຮຽນ ເຊິ່ງເປັນນັກຟ້ອນເນາະ ມາຈາກໂຮງຮຽນຫຼາຍໆໂຮງຮຽນເນາະ ມສ ພູຄຳ ຈຳນວນ 500 ກວ່ານ້ອງເນາະ ມາຫຼາຍຢູ່ ມີແຕ່ສາວຜູ້ໄທ ຖືວ່າມື້ນີ້ ຈົບງາມໆ ມີເວທີວ່າຈະເປັນການນຳເນາະ ບໍລິສັດຫ້າງຮ້ານແຈກທຸກພາກສ່ວນ ເຈົ້າໜ້າທີ່ ປກສ ປກສ ພໍ່ແມ່ປະຊາຊົນ ຕອນນີ້ກຳລັງກະກຽມເນາະ ແຕ່ລະນ້ອງໆ ລົງໄປເຖິງພະພຸດທະສາສະໜາ ລໍຖ້າຮອດພິທີກ່ອນ ເພິ່ນກໍມາທຸກໂຮງແຕ່ເມື່ອວານນີ້ເນາະ ແລະ ມື້ເຊົ້ານີ້ເພິ່ນກໍ ກໍຂາຍດີເລີຍເນາະ. ເອົາລະແມ່ ເຈົ້າມີນຳ. ໂອ້ ຂາຍດີອີ່ຫຼີນີ້ ແມ່ຄ້າມີແຕ່ຜູ້ງາມໆ. ເອົາບໍ່ມີ ມົງຄົນໃຫ້ແກ່ຕົນເອງ ຈິດໃຈຄອບຄົວເນາະ ເພື່ອຄວາມສະດວກສະບາຍ ເພື່ອເປັນການບອກ ໜຶ່ງ ສອງ ສາມ ພໍ ກິນເຂົ້າເດີ. ຮ້ອນບໍ່? ຮ້ອນ ມາແຕ່ໂຮງຮຽນເລີຍ. ມສ ເມືອງວັງ ມສ ເມືອງວັງ ຮຽນຢູ່ເມືອງເລີຍ. ຫ້ອງ 12 12 ໂອ້ ສຳລັບເປັນລົດສີດຳເນາະ ຄົນທີເກົ້າ ຄັນບໍ່ແມ່ນຄົນທີເກົ້າ ຈະເອົາຄ້ອນຖັງຂຶ້ນບໍ່ໄດ້. ແມ່ນ ອັນນີ້ເອົາມາແລ້ວ ອັນນີ້ເກົ້າຮັ່ງເກົ້າມີເກົ້າ ເກົ້າຮັ່ງເກົ້າມີເກົ້າລ່ຳເກົ້າລວຍ ເກົ້າໂຊກເກົ້າໝານ ເກົ້າໂຊກເກົ້າໝານ ເກົ້າໄດ້ເນາະ ເນາະ. ແມ່ນ ຖືວ່າໝົດເລີຍ ອັນນັ້ນນະ ຄຳສາບ ເຊິ່ງກັບວິນາທານ ນະວັດຖຸອັນນີ້ ນິບພານະ ປັດຈະໂຍ ໂຫຕຸ ສາທຸ ສາທຸ. ເຄື່ອງກິນແລະຂອງທານ ເສດຖີ ວຽງບັ້ງໄຟ ເມຍສາມຄົນ ເຊີນຟັງສາລະນະ. ຕອນນີ້ບັນດາຊ່າງເພິ່ນກຳລັງຂັດ ຫຼືວ່າມັດບັ້ງໄຟ ບັ້ງໄຟໝື່ນບໍ່? ແມ່ນບໍ່? ໄຟໝື່ນເນາະ. ນີ້ຈະແມ່ນບັ້ງໄຟໝື່ນ ຫຼາຍບັ້ງເຕີບນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຫຼາຍບັ້ງເຕີບເດ້ທຸກຄົນເອີຍ ແມ່ນ 10 ປາຍ. ນີ້ຈະແມ່ນບັ້ງໄຟ ບັ້ງໄຟລ້ານທຸກຄົນເອີຍ ລ້ານບໍ່? ໜ້າຈະແມ່ນເດ້ນີ້ ບັ້ງໄຟແສນ. ທີມງານມິດຕະພາບເມືອງວັງເນາະ ບັ້ງໄຟແສນເນາະ. ຕອນນັ້ນຈະແມ່ນບັ້ງໄຟ ບັ້ງໄຟລ້ານນີ້ ອໍ ໃຫຍ່ເລີຍນີ້. ທີມງານເພິ່ນກຳລັງຈັດກະກຽມ. ສຳລັບທີມງານຂອງເພັງຫົງຫານ ຄັນມີທ່ານເມີຍກໍໝູນໄປເລື້ອຍໆ ຊິໃຫ້ບັ້ງໄຟເພິ່ນຈູດກ່ອນ ຄັນບັ້ງໄຟຈູດແລ້ວແລ້ວ ເອົາທາງຂ້ອຍຈັ່ງຊິລຳຄານ. ບັ້ງໄຟໝື່ນ ບັ້ງໄຟໝື່ນ ບັ້ງໄຟແສນ ບັ້ງໄຟລ້ານຢູ່ພຸ້ນທຸກຄົນ. ນີ້ທີມງານກໍກຳລັງອັດນ້ຳມັນເນາະ ຢູ່ພຸ້ນ ພຸ້ນກໍແມ່ນ. ມາຊົມການຈູດບັ້ງໄຟລ້ານທຸກຄົນ. ທຸ່ງຟ້າເລີຍ. ສຳລັບຄະນະຮັບຜິດຊອບກອງທຶນກອງຫາງ ເຊີນມາເປັນຢູ່ດີນຳ ມາຊຸມມາຊື້. ຕອນນີ້ບັນດາທີມງານບັ້ງໄຟກຳລັງໄຟຂຶ້ນທຸກຄົນເອີຍເນາະ ກຽມທີ່ຈະຈູດ. ນີ້ຈະແມ່ນບັ້ງໄຟແສນເດ້ນີ້. ທີມງານເພິ່ນກຳລັງກະກຽມ. ຕົວນັ້ນຈະແມ່ນບັ້ງໄຟໝື່ນເນາະ ຕົວນ້ອຍ ຕົວກາງເນາະ. ຈັກແມ່ນງາມ ງາມຄືຜູ້ສາວນ້ອຍຂຶ້ນໄປເນາະ. ໂອ້ຍ ປະທານເພິ່ນເລືອກດີເດີ ບັ້ງໄຟເດີ ພີ່ນ້ອງເດີ ປີນີ້ເດີ. ຕອນນີ້ບັ້ງໄຟລ້ານບັ້ງທີສອງກຳລັງເອົາຂຶ້ນສູ່ຫາງ ເພື່ອກຽມທີ່ຈະຈູດບັ້ງທີສອງເນາະ. ບັນດາທີມງານເພິ່ນກຳລັງຫາກະກຽມທີ່ຈະເອົາບັ້ງໄຟຂຶ້ນສູ່ຫາງ ຫາງຈູດບັ້ງໄຟ. ຕອນນີ້ກຳລັງຊິຈູດບັ້ງໄຟ. ຕອນນີ້ບັ້ງໄຟແສນກຳລັງຈະຈູດຂຶ້ນເທິງຟ້າ.